ະນາຄານພັດທະນາອາຊີ ພ້ອມດ້ວຍຄະນະໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ໄດ້ລົງໄປຢ້ຽມຢາມກຸ່ມຜະລິດພືດຜັກເປັນສິນຄ້າຂອງບ້ານດອນຊຽງຊູ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ການລົງໄປຢ້ຽມຢາມຂອງທ່ານ ມາສາໂຕະ ຄັນຕະ ປະທານທະນາຄານພັດທະນາອາຊີ ພ້ອມດ້ວຍຄະນະໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມໃນຄັ້ງນີ້, ໂດຍການຕ້ອນຮັບຂອງຝ່າຍລາວ ມີທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ສີລິລາດ ທອງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ, ມີຕາງໜ້າຈາກບັນດາກະຊວງ, ການຈັດຕັ້ງຂັ້ນເມືອງ ແລະ ພາກລັດທີ່ກ່ຽວຂ້ອງ. ສຳລັບກຸ່ມການຜະລິດພືດຜັກເປັນສິນຄ້າ ບ້ານດອນຊຽງຊູ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ມີຈຳນວນ 25 ຄອບຄົວ ແມ່ນຜະລິດພືດຜັກເປັນສ່ວນໃຫຍ່, ໂດຍສະເພາະແມ່ນໝາກຖົ່ວຝັກຍາວ, ໝາກເຂືອ, ໝາກເຜັດ, ຜັກກາດຊອມ, ໝາກມະລະ ແລະ ອື່ນໆ, ໂດຍນຳໃຊ້ແນວພັນທົ່ວໄປທີ່ຂາຍຕາມທ້ອງຕະຫຼາດມາປູກ ເພື່ອຂາຍໃຫ້ແກ່ພໍ່ຄ້າຄົນກາງທີ່ມາເກັບຊື້ຢູ່ກັບບ້ານ ຫຼື ຕະຫຼາດນ້ອຍພາຍໃນບ້ານ ແລະ ບ້ານໃກ້ຄຽງ. ນອກນັ້ນ, ຜົນຜະລິດກະສິກຳຈາກດອນຊຽງຊູ ຍັງໄດ້ສົ່ງອອກຕະຫຼາດອົດຊີ, ຕະຫຼາດລາວ ພາຍໃນນະຄອນຫຼວງວຽງຈັນຕື່ມອີກ. ກຸ່ມການຜະລິດພືດຜັກເປັນສິນຄ້າບ້ານດອນຊຽງຊູ ເຖິງແມ່ນຈະມີຕະຫຼາດຮອງຮັບ, ແຕ່ຖ້າກຸ່ມດັ່ງກ່າວຫາກມີປ້າຍໂລໂກ້, ມີການຄັດເກຣດສິນຄ້າ ແລະ ການຫຸ້ມຫໍ່ ແລະ ມີການຜະລິດທີ່ໄດ້ມາດຕະຖານ, ຜັກສະອາດ ຫຼື ຜັກອິນຊີ ສາມາດຕໍ່ລອງລາຄາໄດ້ຫຼາຍກວ່າ, ເຊິ່ງສະແດງໃຫ້ເຫັນວ່າ ຜະລິດຕະພັນຂອງກຸ່ມມີຕົວຕົນ ແລະ ສາມາດເຊື່ອຖືໄດ້, ເຮັດໃຫ້ພໍ່ຄ້າຄູ່ສັນຍາມີຄວາມເຊື່ອໝັ້ນຕໍ່ກັບກຸ່ມ. ກຸ່ມດັ່ງກ່າວມີເນື້ອທີ່ທຳການຜະລິດ 20 ເຮັກຕາ, ສາມາດຜະລິດໄດ້ຕະຫຼອດປີ, ມີຜົນຜະລິດທີ່ຜະລິດໄດ້ 158 ໂຕນ, ມີລາຍຮັບສະເລ່ຍຕໍ່ປີຫຼາຍກວ່າ 100 ລ້ານກີບຕໍ່ຄອບຄົວພາຍໃນກຸ່ມ. ທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມໄດ້ໃຫ້ຮູ້ວ່າ, ສຳລັບທິດທາງແຜນການຕໍ່ໜ້າ, ການສະໜັບສະໜູນ ແລະ ການຮ່ວມມືຢ່າງໃກ້ຊິດຂອງທະນາຄານພັດທະນາອາຊີ ຈະເປັນຂີດໝາຍສຳຄັນ ໃຫ້ແກ່ການຈັດຕັ້ງປະຕິບັດຍຸດທະສາດການພັດທະນາກະສິກຳ ແລະ ສິ່ງແວດລ້ອມປີ 2026 ຫາ 2030 ແລະ ວິໄສທັດຮອດປີ 2050 ໂດຍເນັ້ນໃສ່ການສ້າງຂີດຄວາມສາມາດ, ການຍົກສູງມາດຕະຖານ, ການສົ່ງເສີມນະວັດຕະກຳ ແລະ ການພັດທະນາຕ່ອງໂສ້ຄຸນຄ່າ ເພື່ອເຂົ້າເຖິງຕະຫຼາດໃຫ້ຫຼາຍຂຶ້ນ.